ມາປົກໄວ້ເພື່ອບໍ່ໃຫ້ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະພາເມຍໄປນອນຫ້ວຍຄືເກົ່າ. ມື້ນີ້ກະຊິໄປຫາຢູ່ຫາກິນຄືເກົ່ານີ້ແຫຼະ ເຍືອງກົບເຍືອງຂຽດເນາະ. ຊ່ວງນີ້ພວກເຮົາກະຢູ່ທີ່ພັກລຽບຮ້ອຍ. ສະບາຍດີ. ໄປໆ ເຮົາເຮັດທີ່ພັກ ເຮັດທີ່ພັກກ່ອນ ຈັ່ງຄ່ອຍຫາຟືນຫາໄຟ. ສ່ວນໄມ້ບົງເຮົາກໍຕັດໄວ້ລຽບຮ້ອຍ. ລຽບຮ້ອຍ ເຮົາເຮັດໂຄງຮ່າງ ຕັ້ງແຕ່ກຽມເອົາແຜ່ນຢາງມາປົກໄວ້ເພື່ອບໍ່ໃຫ້ນ້ຳໝອກ. ມື້ນີ້ນີ້ຝົນບໍ່ຕົກ ບໍ່ຕົກກະເຮົາກໍຕ້ອງໄດ້ເອົາອັນນັ້ນ ແຜ່ນຢາງປົກ. ນີ້ກະໃກ້ຈະຄ່ຳ ເຮົາຊິໄປໃສ່ມອງໄວ້ນີ້ແຫຼະ ວ່າຊ່ວງນີ້ກະ 5 ໂມງແລ້ວ. ນີ້ ຢູ່ນີ້ ເອົາໃສ່. ສ່ວນເຮົາໃສ່ມອງກະເຮົາຊິຖ່າຍໃຫ້ພໍ່ແມ່ເບິ່ງຫຼັງດຽວນີ້ແຫຼະ ຢ້ານມັນຄ່ຳ ໃຫ້ເມຍເມືອຫຸງເຂົ້ານີ້ແຫຼະ ເຮົາຢ້ານມັນຄ່ຳກ່ອນ. ນ້ຳກະຂຶ້ນສູງເຕີບ. ພໍດີແລ້ວເຮົາໄປໃສ່ມອງ ເຮົາຖ່າຍພໍ່ແມ່ເບິ່ງຫັ້ນຫຼັງດຽວ ແຕ່ມອງຂອງເຮົານີ້ລວມເຈັດຫຼັງເຮົາໃສ່ ເພາະວ່າມັນບໍ່ທັນ ມັນໃກ້ຈະຄ່ຳແລ້ວ. ມອງເຮົາຈະໃສ່ມອງກໍຄືພຸ້ນທາງລຸ່ມອີກ ແລ້ວກະມີຢູ່ເທິງອີກສີ່ດາງ ເຮົາໃສ່. ຊ່ວງລະດູນີ້ກະນ້ຳຫຼາຍ ບໍ່ກ້າລອຍພາກພຸ້ນ ຫຼາຍຂະໜາດເລີຍ. ນ້ອງບົວພາເພິ່ນກະກະກຽມຫຸງເຂົ້າບໍ່? ຊິເອົາອາຫານຫຍັງມາກິນ? ໂອ້ ໄປຫາເພິ່ນຜັກນະ. ຜັກອີຫຍັງ? ຜັກອີຫຍັງເຮົາເຫັນ ແຕ່ການຂຽດເນາະ. ຄັນໄດ້ຂຽດນ້ອຍກໍເອົາແຫຼະ. ຫຸງແຕ່ເຂົ້າ ຢ້ານບໍ່ໄດ້ຂອງກິນ. ສຸກແລ້ວຕິເຂົ້າ? ໂອ້ ຫຸງເຂົ້າສຸກກໍຍັງບໍ່ທັນໄດ້ຂອງກິນ ຊິລອງໄປການເບິ່ງຂຽດນີ້ແຫຼະ ຈະຊິມີຫຼືບໍ່. ໄປເຮົາກຽມໂຄມໄຟ ການເບິ່ງຂຽດກ່ອນ. ອາດຈະຊິມີງູເດ້ ມື້ນັ້ນກໍມີ. ເຫັນຢູ່ບໍ່ຕາຂຽດ? ລະວັງງູນຳເດີ. ນີ້ຢູ່ເປັນຫ້ອງ ໂພ້ນຕາມັນ ແຖວປ່າ. ຫັ້ນເດ້ ມັນຢູ່ແຖວປ່ານະ ຫັ້ນເດ້. ໄດ້ຢູ່ບໍ່? ຮະ? ຢາມເບິ່ງມອງ ປາຂຽດກໍບໍ່ໄດ້ພໍໂຕ ໄດ້ສອງໂຕນ້ອຍໆນີ້ລະ. ນີ້ ປາໂຕໜຶ່ງ. ໄປຢາມເບິ່ງມອງໄດ້ປາໂຕດຽວ ເມືອເຮັດກິນນີ້ລະ. ນີ້ລະ ອາຫານຄືນນີ້ ໄດ້ປາສອງສາມໂຕ. ສຸກຮຽບຮ້ອຍ. ພໍດີກິນລະ ປະມານນີ້ເລີຍ. ເອົາ ປູ່ຍ່າຕາຍາຍເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຢູ່ດີມີແຮງ ເບິ່ງແຍງໃຫ້ປອດໄພ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າຊ່ວງ 9 ໂມງນີ້ແຫຼະ ປະມານ 9 ໂມງ 10 ໂມງນີ້ແຫຼະ. ໄປຫາການຂຽດກໍບໍ່ໄດ້ ພໍດີໄປຢາມມອງອີກ ໄດ້ໂຕໜຶ່ງສອງໂຕ. ມາ ມາ ພໍ່ແມ່ເອີຍ ແນວນີ້ແຫຼະ ອາຊີບຂອງເຮົາ. ຕອນໄດ້ກໍໄດ້ກິນ ຕອນບໍ່ໄດ້ກໍບໍ່ໄດ້ກິນ. ຕົ້ມປາກັບໝາກແຂ້ງ. ແຊບຢູ່ເນາະ. ແຊບ. ຄົນອື່ນນີ້ເຂົາບໍ່ໄປນອນ ເພາະວ່າຊ່ວງນີ້ນີ້ ຊ່ວງໜ້າຝົນ ນ້ຳຫຼາຍ. ພໍດີກິນເຂົ້າແລ້ວ ແລ້ວກະຊິກຽມເຂົ້າບ່ອນຢູ່ບ່ອນນອນນີ້ລະ. ຊ່ວງນີ້ກະ 10 ໂມງ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ໄປເຍືອງກົບເຍືອງຂຽດຕໍ່ ເພາະວ່າເຍືອງກະບໍ່ໄດ້. ເມື່ອກີ້ເຮົາເຍືອງກະໄດ້ແຕ່ສອງໂຕ. ສຽງກົບຂຽດກະຮ້ອງເຕັມທີ່ ຄັນຮ້ອງເບິດຄືນ ຄັນຮ້ອງຄືໜ້າຈະຫຼາຍ ບັດໄປເຍືອງເບິ່ງບໍ່ມີ. ນ້ອງມຸກພານອນແລ້ວ. ເອົາ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມເນາະ ສຳລັບຄລິບນີ້ກະຊິຈົບກ່ອນເນາະ ຊິເຂົ້ານອນກ່ອນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທີ່ເຂົ້າເບິ່ງເຂົ້າຊົມ ກໍຂໍໃຫ້ນອນຫຼັບຝັນດີເນາະ ໃຫ້ຝັນເຫັນເລກເບີເນາະ ໃຫ້ລ່ຳໃຫ້ລວຍ. ໄປພີ່ນ້ອງເອີຍ ເຮົາກໍຊິນອນກ່ອນ.